ຂອງນ້ອງໃຈດີ ພີ່ນ້ອງເອີຍເນາະ ທີ່ຫຼາຍຄູ່ຫຼາຍຄົນເພິ່ນວ່າ ໂອ້ຍ ວ່າຊັ້ນເນາະ ສະບາຍດີເດີເນາະ. ປັບຈັກອັນມື້ແລ້ວນີ້? ປັບແຕ່ເຊົ້ານີ້. ໄວແທ້ນີ້ ພີ່ນ້ອງເອີຍເນາະ. ລົດວານນີ້ ຮະ? ລົດ ເອົາລົດມາບໍ່ມື້ວານນີ້ຫະ? ຈ້າງເພິ່ນເທົ່າໃດນີ້? 500,000. ເອົາ ຍັງບໍ່ພຽງຄ່າ ກໍເລີຍອັນປັບເອງນຳ. ກາງຄືນ ວ່າຊິເຮັດຄ່ຳແລ້ວ 5 ໂມງ. ໂອ້ ເຮັດຕອນກາງຄືນແຫຼະ. ແມ່ນແຫຼະ. ມາຊິເຮັດວຽກ. ໂອ້ ເຮັດກັບຫົວໜ້ານະ ມາຊິເຮັດວຽກກັນ. ຄັນຕັ້ງໃຈຢາກເຮັດກໍບໍ່ ເອີຍເນາະ ພີ່ນ້ອງເນາະ. ໃກ້ແລ້ວ ພີ່ນ້ອງເອີຍເນາະ ເຫັນຮູບເຫັນຮ່າງເນາະ ນ້ອງໃຈດີ. ອັນນີ້ຕໍເພິ່ນຈູດອອກ ພີ່ນ້ອງເອີຍເນາະ. ເຜົາອອກໂລດຕໍເນາະ ມັນເກະກະ. ຮະ? ພາຍຸລຸງເຮີມ. ໂອ້ຍ ນີ້ພີ່ນ້ອງເອີຍ ເພິ່ນໄປມ້າງຕອນໃດນີ້ເນາະ ມາແລ້ວແປນເອີດເຕີດປານນີ້ ພີ່ນ້ອງ ດຽວສະອາດສະອ້າງເນາະ. ເຮືອນຫຼັງອັນເກົ່າເພິ່ນໄປແລ້ວ ພີ່ນ້ອງເອີຍ ນ້ອງອັນດາລາເຮົາເນາະ. ໂດຍ ເຮັດຫຍັງຢູ່ນີ້ ເຮັດຫຍັງຢູ່? ໂຕ ໂອ້ ເພິ່ນອັນເຮັດກິນ ພີ່ນ້ອງເອີຍເນາະ. ເມນູຫຍັງອັນນີ້? ເມນູໝູຫວານກິນ. ໂອ້ ເຮັດໝູຫວານ. ອັນ ແຕ່ບໍ່ມີກະຖັງນ້ຳບໍ່? ຖັງໃຫຍ່ໆມາຕັ້ງຢູ່ນີ້ນະ. ເຫັນວ່າກະຖັງໃຫຍ່ຄືຢູ່ຫ້ອງນ້ຳເຈົ້າກໍມີ ບໍ່ມີກະຖັງ. ກໍເລີຍເອົາອັນຂວດນ້ຳມາຜ່າເຄິ່ງໂຕ່ງໄວ້. ໂດຍ ພີ່ນ້ອງ ມັນຕ້ອງມີອັນວ່າຄືນ້ອງອັນນັ້ນເນາະ. ຢູ່ຫ້ອງນ້ຳເຈົ້າກໍມີສະບາຍເນາະ. ສະບາຍ ອັນນັ້ນເຮົາເປັ່ງໄວ້ ແລ້ວກໍໃຫ້ມັນຢູ່ນີ້ ແລ້ວເຮົາກໍເດັກນ້ອຍມາຈັບໄດ້ຫັ້ນ ພີ່ນ້ອງເອີຍ. ຢ້ານໄຟຊັອດເດ້. ພຸ້ນໆໆ ດຶງໄປໄວ້ພຸ້ນ. ສາຍຂາດ ພີ່ນ້ອງ ສາຍຊິແມ່ນສາຍຫຍັງເນາະໂຕນີ້ເນາະ. ສາຍສັນຍານບໍ່ໂຕນີ້? ສາຍໄວຟາຍບໍ່ຈັກ ພີ່ນ້ອງ ແມ່ນບໍ່? ໂອ້ ເນາະ ມັນຂາດ ສາຍໄຟຂາດເຮືອນນ້ອງເພິ່ນ ເພາະວ່າ ພີ່ນ້ອງເອີຍເນາະ. ມັນຫັກມັນແລ້ວນີ້ ແຕ່ວ່າສາຍນີ້ເບິ່ງ ຈ່ອງໄວ້ຊື່ໆ. ໂດຍ. ພຽງຕ່ອມໝ່ອມບາດທີນີ້ເນາະ ພີ່ນ້ອງເນາະ. ໂອ້ ບໍ່ຕ້ອງເສຍເງິນເອົາລົດເອົາລາງມາພອດມາປັບ ພີ່ນ້ອງເອີຍເນາະ. ທາງພໍ່ແມ່ນ້ອງໃຈດີເພິ່ນພາກັນຂຸດເອງເລີຍ ພີ່ນ້ອງເອີຍເນາະ. ປັບໜ້າດິນເອງເນາະ. ມັນກະບໍ່ໄດ້ຫຼຸບໂນນພໍປານໃດ ພີ່ນ້ອງເອີຍ ມັນກະພຽງກັນຢູ່ເນາະ. ດິນຂອງນ້ອງເພິ່ນ ມັນເປັນດິນທີ່ເພິ່ນປັບມາກ່ອນແລ້ວ ວ່າຊັ້ນຊະເນາະ. ໂທ້ ໂອ້ ພີ່ນ້ອງເນາະ ກ່ອນອື່ນເດີເນາະ ທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຜູ້ສູ່ຄົນ ເຈີກັນອີກແລ້ວ ພີ່ນ້ອງເອີຍເນາະ. ພໍ້ກັນມື້ນີ້ເນາະ ບັນຍາກາດຕອນ 7 8 ໂມງເຊົ້າ ພີ່ນ້ອງເອີຍເນາະ 8 ໂມງເຊົ້າ ກະຕື່ນຫຼັບຕື່ນນອນ ແລ້ວກະມາອັບເດດເນາະ ຄວາມຄືບໜ້າເນາະ ບ້ານຂອງນ້ອງໃຈດີ ພີ່ນ້ອງເອີຍເນາະ ທີ່ຫຼາຍຄູ່ຫຼາຍຄົນເພິ່ນວ່າ ໂອ້ຍ ວ່າຊັ້ນເນາະ ສະບາຍດີເດີເນາະ. ປັບຈັກອັນມື້ແລ້ວນີ້? ປັບແຕ່ເຊົ້ານີ້. ໄວແທ້ນີ້ ພີ່ນ້ອງເອີຍເນາະ. ລົດວານນີ້ ຮະ? ລົດ ເອົາລົດມາບໍ່ມື້ວານນີ້ຫະ? ຈ້າງເພິ່ນເທົ່າໃດນີ້? 500,000. ເອົາ ຍັງບໍ່ພຽງຄ່າ ກໍເລີຍອັນປັບເອງນຳ. ກາງຄືນ ວ່າຊິເຮັດຄ່ຳແລ້ວ 5 ໂມງ. ໂອ້ ເຮັດຕອນກາງຄືນແຫຼະ. ແມ່ນແຫຼະ. ມາຊິເຮັດວຽກ. ໂອ້ ເຮັດກັບຫົວໜ້ານະ ມາຊິເຮັດວຽກກັນ. ຄັນຕັ້ງໃຈຢາກເຮັດກໍບໍ່ເຮັດດອກ ເນາະ. ເຂົາແລ້ວແຕ່ເຮັດໄປບ່ອນອື່ນ. ແລ້ວວຽກທາງອື່ນແຕ່ເພິ່ນມາງານພິເສດຊື່ໆເນາະ. ຮັບຈັອບພິເສດຕອນກາງຄືນຊື່ໆ. ໂອ້ ຈ້າງເພິ່ນ 500,000 ພີ່ນ້ອງເອີຍ. ມື້ນັ້ນບອກເຂົາ ບອກເຂົາຈະໄດ້ 2 ລ້ານ. ບອກເຂົາວ່າເຮັດ ເຂົາຢາກໄດ້ 2 ລ້ານ. ຄືບໍ່ໃຫ້ເພິ່ນຕຳຕໍນັ້ນອອກແດ່? ຕຳບໍ່ໄດ້ ບໍ່ໄດ້. ໂອ້ ມັນໃຫຍ່ໂພດເນາະ. ແມ່ນແຫຼະ. ໂອ້ ພີ່ນ້ອງເອີຍ ງາມເລີຍເດ້ ນີ້ກໍໄດ້ຢູ່ເນາະອ້າຍເນາະ. ມັນກໍພຽງຢູ່ພີ່ນ້ອງເອີຍ ກະສົມກັບລາຄາເພິ່ນນີ້ແຫຼະ ອັນ 500,000 ເພິ່ນກໍແລ່ນຜ່ານຊື່ໆ. ມັນກໍມາຮອດພີ້ເດ້ພີ່ນ້ອງເອີຍເນາະ. ໂອ້ ເບິ່ງກ່ອນເດີ ມີແຕ່ເອົາຫົວສີໄຄມາປູກບາດນີ້ ບໍ່ໃຫ້ມັນເຈື່ອນ ຍາມຝົນຕົກຢ້ານມັນໄຫຼລົງກັນ ຫຸບເຂົາພຸ້ນແຫຼະນີ້ພີ່ນ້ອງເອີຍເນາະ. ດິນນີ້ ເອົາຫົວສີໄຄ ເອົາຕົ້ນກ້ວຍມາປູກ ຕັນໄວ້ ມັນຈັ່ງບໍ່ເຈື່ອນເນາະ. ພໍດີເລີຍພີ່ນ້ອງເອີຍ ເຮືອນຫຼັງໜຶ່ງເນາະ ເຮືອນຊ່ຳເຮືອນນ້ອງມາຍນ້ອງທາຍກັບເຮືອນນ້ອງບຸດສະບາເນາະ. ແບບບ້ານເພິ່ນເບິ່ງນະບໍ່ພີ່ນ້ອງ ເພິ່ນເຫັນນະບໍ່ແບບບ້ານເນາະ? ເພິ່ນເອົາມາໃຫ້ເບິ່ງນະບໍ່ ແບບບ້ານນີ້ ແບບເຮືອນແບບຫຍັງຫັ້ນແຫຼະ ແບບ ຍັງຢູ່ ຍັງຢູ່ເນາະ. ເຈົ້າ. ຊຸມເຈົ້າຍັງບໍ່ເຄີຍເຫັນບໍ່? ເຈົ້າ ຍັງບໍ່ໄດ້ເຫັນ. ເຮືອນເກົ້າຕົ້ນພີ່ນ້ອງເອີຍເນາະ ນີ້. ເຈົ້າ. ກະສອງຫ້ອງນອນ ເຈົ້າ ຫ້ອງນອນໃຫຍ່ ຫ້ອງນອນນ້ອຍ ພີ່ນ້ອງເອີຍ. ເສົາກໍໝົດ ປວກດິນໝົດ. ຂຸດເຈາະເອົາອອກກວ່ານີ້ເນາະ. ໂອ້ ລະວັງມັນບຶບລົງເດີເນາະ. ໂອ້ຍ ພີ່ນ້ອງເອີຍ ຊິຂຸດໄປຮອດໃສອັນນີ້ ຊິຂຸດກະວ່າ ໃຫ້ມັນພຽງໆກັນໄປ ແລ້ວກໍໃຫ້ມັນງາມໆເນາະ. ເຈົ້າ. ນີ້ກໍພີ້ມາພີ້ ພີ່ນ້ອງເອີຍເນາະ ຂຸດສະລົງໄປອີກ. ໂອ້ ເພິ່ນປັບດິນແລ້ວ ພີ່ນ້ອງເອີຍເນາະ. ມາຄິດວ່າ ຊຸມເຈົ້າຂຸດເອົາເອງເນາະ ບໍ່ແມ່ນເນາະ. ຈ້າງລົດເພິ່ນ. ເອົາ ຫຳ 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 ບໍ່ໃຫ້ ບໍ່ໃຫ້. ຂອບໃຈ. ໜຸ່ມ ຂອບໃຈກ່ອນ ຂອບໃຈ ຂອບໃຈ. ຂອບໃຈໄປ. ແລ້ວກັນເວີຍ ບໍ່ນີ້. ຂອບໃຈໄປ. ເອົາ ລົງໄປ ລົງໄປກິນໄປລູກໄປ ໃຫ້ແມ່ເຮັດວຽກໄປ. ເຊົ້ານີ້ເປັນ ເປັນນີ້ແຫຼະ. ໃຫ້ລາວເຮັດແຕ່ເຊົ້າ ລາວວ່າບໍ່ເຮັດ ລາວເປັນຫົວໜ້າ ໃຫ້ເຮັດຄົນອື່ນນີ້. ເຮັດວຽກ ວຽກຕົວອື່ນນຳເນາະ. ນັ້ນແຫຼະ. ພີ່ນ້ອງເອີຍ ເນາະ ກະໄດ້ແລ້ວ ນີ້ກໍໄດ້ ພີ່ນ້ອງເອີຍເນາະ. ມີແຕ່ເຮັດເຮືອນກໍຊິເອົາໝ່ອງກາງເລີຍເນາະ. ຕັ້ງຢູ່ໝ່ອງກາງເລີຍ ພີ່ນ້ອງເອີຍ. ໂທ້ ເນາະ ຄັກໆໆ ບາດນີ້ມີແຕ່ສະລົງພຸ້ນອີກ ທັງເຫງົ້າກົກໝາກອັນ ໝາກຍົມ ຢາກຕ່ຳຢູ່ທາງນັ້ນ ພີ່ນ້ອງເອີຍ. ໃສສະເຂົາ ນ້ອງໃຈດີເພິ່ນໄປໂຮງຮຽນບໍ່? ເຮືອນພຸ້ນ ຢູ່ເຮືອນແມ່ຕູ້ພຸ້ນ. ມາຕັດກ້ວຍ. ໂອ້ ພີ່ນ້ອງເອີຍເນາະ ສ່ວນງົບໃນການເຮັດເຮືອນເຮັດຊານນ້ອງເພິ່ນ ບ່າວຈັນກະຍັງບໍ່ຮູ້ບໍ່ຈັກນຳເດີ ພີ່ນ້ອງເນາະ ວ່າເພິ່ນມີເທົ່າໃດກັນແລ້ວຕອນນີ້ເນາະ ເພາະວ່າມີແຕ່ທີມງານໝູ່ຄູ່ ພີ່ນ້ອງເອີຍ. ປັນກັນ ປັນກັນລູກ ປັນກັນ ບໍ່ໃຫ້ ເອີຍເນາະ. ໃຄແຕ່ວ່າມັນອ່ອນຢູ່ເນາະເອື້ອຍເນາະ ມັນອ່ອນຢູ່. ອ່ອນຄື ເພິ່ນເປັນດິນນັ້ນນະ ເພິ່ນຖົມແຕ່ກ່ອນ. ເອົາ ປັບເອົາເອງນຳເດີເນາະ. ເອີຍເນາະ ພີ່ນ້ອງເນາະ ໃກ້ແລ້ວພີ່ນ້ອງເອີຍເນາະ ເຫັນຮູບເຫັນຮ່າງເນາະ ນ້ອງໃຈດີ. ອັນນີ້ຕໍເພິ່ນຈູດອອກພີ່ນ້ອງເອີຍເນາະ ເຜົາອອກໂລດຕໍເນາະ ມັນເກະກະພີ່ນ້ອງເອີຍເນາະ. ບໍ່ໃຫ້ລົດເພິ່ນຕຳໃຫ້ມື້ວານ ຕຳບໍ່ໄດ້ ມັນໃຫຍ່ໂພດວ່າຊັ້ນພີ່ນ້ອງເອີຍ. ໂທ້ ເນາະ ອາກາດດີພີ່ນ້ອງເອີຍ ມື້ນີ້ ຫຼັງຈາກຟ້າລົມຝົນຕົກເນາະ. ອັນນີ້ກະ ນີ້ເດ້ເສົາພີ່ນ້ອງເນາະ. ໂອ້ ມັນຢາກຫ່ຽວ ມັນຢາກແຕກແລ້ວພີ່ນ້ອງເອີຍ ບາດນີ້ເນາະ ເພາະວ່າເຮົາເອົາຕາກແດດໄວ້ ນີ້ມັນເປັນເສົາ ເສົາດິບເນາະ. ໂອ້ ງາມຢູ່ພີ່ນ້ອງເອີຍ ເດີ່ນເຮືອນນ້ອງເພິ່ນເນາະ. ພໍດີ ພໍດີ ເນາະ ຊິເຂົ້າໄປທັກໄປທາຍເບິ່ງນ້ອງສີດອກແຄກ່ອນພີ່ນ້ອງເອີຍເນາະ ເພາະວ່າແຕ່ດົນນະເນາະ ບໍ່ໄດ້ມາຢ້ຽມມາຢາມເພິ່ນ. ເປັນຈັ່ງໃດເດ້ພີ່ນ້ອງເອີຍເນາະ ຢູ່ເຮືອນຢູ່ບໍ່ເນາະ? ອ້າວ ພີ່ນ້ອງເອີຍ ເພິ່ນມ້າງເຮືອນມ້າງອັນນັ້ນຕອນໃດອັນນີ້ເນາະ ແປນເອີດເຕີດບາດນີ້. ໂອ້ ຈະວ່າພາຍຸເອົາໄປມື້ຄືນນີ້ໄປຈັກເນາະ. ຮະ? ພາຍຸລຸງເຮີມ. ໂອ້ຍ ນີ້ພີ່ນ້ອງເອີຍ ເພິ່ນໄປມ້າງຕອນໃດນີ້ເນາະ ມາແລ້ວແປນເອີດເຕີດປານນີ້ ພີ່ນ້ອງ ດຽວສະອາດສະອ້າງເນາະ. ເຮືອນຫຼັງອັນເກົ່າເພິ່ນໄປແລ້ວ ພີ່ນ້ອງເອີຍ ນ້ອງອັນດາລາເຮົາເນາະ. ໂດຍ ເຮັດຫຍັງຢູ່ນີ້ ເຮັດຫຍັງຢູ່? ໂຕ ໂອ້ ເພິ່ນອັນເຮັດກິນ ພີ່ນ້ອງເອີຍເນາະ. ເມນູຫຍັງອັນນີ້? ເມນູໝູຫວານກິນ. ໂອ້ ເຮັດໝູຫວານ. ເຈົ້າກໍເຮັດເປັນບໍ່? ບໍ່ ຂອງກິນ ລາວ ມື້ວານນີ້ລາວລ້ຽງເດ້ ກໍເລີຍແບບວ່າແມ່ລາວກິນບໍ່ໝົດ. ໂອ້ ເພິ່ນລ້ຽງກັບເຂົ້າມື້ວານນີ້. ໂດຍ ກິນບໍ່ເບິດກໍເລີຍເກັບໄວ້. ໂດຍ ບໍ່ມີຕູ້ເຢັນຊ້ຳ ມັນບໍ່ບູດແລ້ວບໍ່ເນາະ? ຈັກ. ອຸ່ນກິນເນາະ. ໂດຍ ອຸ່ນເອົາ ເອົາກິນຕອນຮ້ອນເອົາ ພີ່ນ້ອງເອີຍ. ອ້າຍ ບາດນີ້ຍັງເຫຼືອແຕ່ຊຸມອັນຈຸໄຟແລ້ວ ພີ່ນ້ອງເອີຍເນາະ. ໂດຍ ໂອ້ ມັນ ວ່າຊິມ້າງໝົດແລ້ວ ແລ້ວກິນເຂົ້າກໍມ້າງໝົດແລ້ວ. ໂອ້ ຊິປັບໃໝ່ ຊິເຮັດໃໝ່ເບິດເລີຍເນາະ. ໂດຍ ໄມ້ຫຍັງກະຕັດໝົດແລ້ວ ຕັດແຕ່ເຊົ້າ. ອັນນີ້ບໍ່? ໂດຍ ຕໍ່ເປັນໃຜອັນມ້າງຊ່ອຍເຈົ້າອັນນີ້? ມື້ວານນີ້ບໍ່? ແມ່ນ ມ້າງອັນນີ້ຊ່ອຍເຈົ້າ ໃຜມ້າງ? ລຸງເຮີມ. ມີແຕ່ລຸງເຮີມນະມ້າງຊ່ອຍ. ໂດຍ ໂຕ ແລ້ວກະເບົາຊຽງ ຊ່ອຍຕໍ່ ເນາະ ບໍ່ລືມຕື່ມຕ່ຳມ້າງອອກເນາະ. ໂຕນັ້ນມັນເປັນເສດໄມ້ເບິດເລີຍເນາະ. ໂດຍ ມັນຫັກມັນດອກເບິດເລີຍ ພີ່ນ້ອງເອີຍ. ພວກກິ່ງມັນແບບ ໂຕ ເອົາ ປົງໝໍ້ໃຫ້ແມ່ກ່ອນບັດນີ້. ປຶບ ພີ່ນ້ອງເອີຍ. ໂອ້ຍເນາະ ບໍ່ໄດ້ມາຢ້ຽມມາຢາມທາງນ້ອງເພິ່ນແຕ່ດົນ ພີ່ນ້ອງເອີຍເນາະ. ເພິ່ນມີຫຍັງຄືບໜ້າແດ່ເດ້ ອັນນີ້ ພີ່ນ້ອງເອີຍເນາະ. ເຫັນທາງ ໂອ້ ມີນ້ຳແລ້ວບໍ່? ໂດຍ ມີນ້ຳແລ້ວ. ພີ່ນ້ອງເອີຍເນາະ ເພິ່ນມີນ້ຳປະປາໃຊ້ເດີບາດນີ້ເນາະ. ໂດຍ ແຕ່ບໍ່ມີກະຖັງນ້ຳບໍ່? ຖັງໃຫຍ່ໆມາຕັ້ງຢູ່ນີ້ນະ. ເຫັນວ່າກະຖັງໃຫຍ່ຄືຢູ່ຫ້ອງນ້ຳເຈົ້າກໍມີ ບໍ່ມີກະຖັງ. ກໍເລີຍເອົາອັນຂວດນ້ຳມາຜ່າເຄິ່ງໂຕ່ງໄວ້. ໂດຍ ພີ່ນ້ອງ ມັນຕ້ອງມີອັນວ່າຄືນ້ອງອັນນັ້ນເນາະ. ຢູ່ຫ້ອງນ້ຳເຈົ້າກໍມີສະບາຍເນາະ. ສະບາຍ ອັນນັ້ນເຮົາເປັ່ງໄວ້ ແລ້ວກໍໃຫ້ມັນຢູ່ນີ້ ແລ້ວເຮົາກໍຕັກອາບຢູ່ນີ້ເນາະ. ອາບຢູ່ນີ້ກໍໄດ້ ແລ້ວກໍຕັກຫົດຜັກຫົດຫຍ້າໄດ້ເນາະ. ອໍ ອັນນີ້ ໂອ້ ນ້ອງເພິ່ນປູກຜັກບໍ່ນີ້ ພີ່ນ້ອງເອີຍເນາະ. ໂດຍ ປູກຜັກຫອມ ຫອມປ້ອມ ອັນນັ້ນ. ໂອ້ ພີ່ນ້ອງເອີຍເນາະ ປູກຢູ່ອັນທາງນ້ຳ ຊ້ຳຝົນຕົກຈັກໜ່ອຍນີ້ໄປເບິດໄດ໋ນີ້. ເນາະ ມີນ້ຳມີໃນ ເພິ່ນ ນ້ອງເພິ່ນກໍປູກຜັກ ພີ່ນ້ອງເອີຍເນາະ. ເອົ້າ ອັນນີ້ສາຍຫຍັງຊະນ້ອງອັນນີ້? ສາຍໄຟ. ຖ້າເຂົາຖິ້ມເລີຍ ຫຼືວ່າເຂົາປະ? ເບິ່ງ ມັນບໍ່ແມ່ນເຈົ້າເຮັດສາຍໄຟເພິ່ນຂາດຄືນ້ອງອັນກອງມີໄປຈັກ? ບໍ່ ນ້ອງເຮັດບໍ່ໄດ້ດອກ. ເນາະ ລົງເອງ. ອໍ ມັນຂາດເອງເນາະ. ໂດຍ. ອໍ ແຕ່ວ່າເພິ່ນຍັງມີສາຍໄປພຸ້ນຢູ່ ພີ່ນ້ອງເອີຍເນາະ. ບໍ່ຟ້າວຕ້ອງຂອງເພິ່ນກໍຢ້ານເນາະ. ໂດຍ. ຢ້ານເພິ່ນປັບເພິ່ນໃໝ່ອີກເດ້ ພີ່ນ້ອງເອີຍ. ຈັ່ງໃດເພິ່ນເອົາເງິນເປັນລ້ານພຸ້ນແຫຼະເນາະ ຄືນ້ອງກອງມີໄປຫຼຸດອັນດິນເຈົ້າຂອງເອງ ໄປຖືກສາຍເຄເບິນເພິ່ນ ພີ່ນ້ອງເອີຍ. ໂດຍ. ອ້າຍ ພີ່ນ້ອງ ເອົ້າ ອັນມັນຂາດແລ້ວກໍຊຸມເຈົ້າບໍ່ໄດ້ອັນນັ້ນບໍ່? ນີ້ມັນຊົງຊິມີຟືນມີໄຟແທ້ນ້ອງ. ຈັກ ນ້ອງກໍບໍ່ຮູ້ຄືກັນ. ອ້າຍ ພີ່ນ້ອງເອີຍ ມັນຊັອດໄດ້ຫັ້ນເນາະ. ແຕ່ບໍ່ເຄີຍມີໄຟ ນີ້ ບໍ່ຮູ້ແຫຼະ. ໂອ້ ເອົາດຶງໄປໄວ້ໝູ່ໃໝ່ແດ່ນ້ອງເນາະ. ໂດຍ. ດຶງກ່ຽວໄປກົກໄມ້ໄກໆພຸ້ນ ຢ້ານເດັກນ້ອຍມາຈັບໄດ້ຫັ້ນ ພີ່ນ້ອງເອີຍ. ຢ້ານໄຟຊັອດເດ້. ພຸ້ນໆໆ ດຶງໄປໄວ້ພຸ້ນ. ສາຍຂາດ ພີ່ນ້ອງ ສາຍຊິແມ່ນສາຍຫຍັງເນາະໂຕນີ້ເນາະ. ສາຍສັນຍານບໍ່ໂຕນີ້? ສາຍໄວຟາຍບໍ່ຈັກ ພີ່ນ້ອງ ແມ່ນບໍ່? ໂອ້ ເນາະ ມັນຂາດ ສາຍໄຟຂາດເຮືອນນ້ອງເພິ່ນ ເພາະວ່າເຮືອນນ້ອງເພິ່ນນີ້ຄ່ອນຂ້າງຈະຕິດກັບອັນສາຍໄຟເລີຍເນາະ. ໂດຍ. ອ້າຍ ພີ່ນ້ອງເອີຍເນາະ ໃຄເທົ່າວ່າມັນບໍ່ແມ່ນໄຟອັນໂດນ ພີ່ນ້ອງເອີຍເນາະ ເປັນສາຍໄຟທີ່ມີແນວຫຸ້ມ ຖ້າມີສາຍໂດນນີ້ ໂອ້ ອັນຕະລາຍເດ້. ລົດນ້ອງເກມເພິ່ນອັນນີ້ ພີ່ນ້ອງເອີຍເນາະ ເພິ່ນໄປສົ່ງເຂົ້າຂອງ. ໃສ ກິນເຂົ້າແລ້ວຊະ ໄປກິນເຂົ້າໄປ ກິນແລ້ວເນາະ. ຮະ ຍັງບໍ່ທັນຢາກບໍ່? ຮົ້ວໄຮ່ສວນເປັນຈັ່ງໃດແຫຼະເນາະ? ຈູດໄດ້ແລ້ວຫ້າມື້. ແຕ່ຍັງບໍ່ທັນປູກບໍ່? ໂດຍ ຍັງ ຖ້າເດືອນ 6. ໂອ້ ຕ້ອງຖ້າເດືອນ 6 ອີກ. ໂດຍ ເຮົາປູກ ໂອ້ຍ ປູກໂລດນີ້ບໍ່ໄດ້ບໍ່? ບໍ່ໄດ້ ມັນຕ້ອງຮອດຍາມປູກ. ຢ້ານຄັນປູກຍາມນີ້ ຢ້ານມັນອອກມາ ຢ້ານມັນຕາຍເນາະ. ໂດຍ ມັນຝົນ ຕ້ອງຖ້າລະດູຝົນພຸ້ນແຫຼະ ວ່າຊັ້ນຊະເນາະ. ອັນນີ້ບໍ່ແມ່ນຂອງເຈົ້າເນາະ ອັນເພິ່ນຈູດນີ້ເນາະ? ບໍ່ແມ່ນ ຂອງອ້າຍເຂົາກໍມີ. ງາມເດ້ພີ່ນ້ອງ ດິນລາວເນາະ. ໂດຍ ເພິ່ນຈູດ ເວລາເພິ່ນຈູດແລ້ວມັນ ຫຍ້າຕອງມັນບໍ່ມີຈັກດີ້ເລີຍເນາະ. ໂດຍ ເພິ່ນຊິປູກເຂົ້າບໍ່? ໂດຍ ປູກເຂົ້າ ປູກກ້ວຍແລ້ວ. ດຽວຕິດຕາມເບິ່ງ ຕິດຕາມເບິ່ງພີ່ນ້ອງເອີຍເນາະ ເບິ່ງຂັ້ນຕອນເພິ່ນປູກຊິເປັນຈັ່ງໃດເນາະ. ໂດຍ ຊິເຮັດເອງບໍ່ອັນນີ້? ໂດຍ ເຮັດເອງ ເຮັດກັບແມ່. ເຈົ້າບໍ່ວ່າດອກ ເຈົ້າຊິເຮັດເອງເປັນ ຊິເຮັດມົ້ງຈູໄຟເອງບາດນີ້. ພີ່ນ້ອງເອີຍເນາະ ເພິ່ນມ້າງອັນນີ້ອອກແປນເອີດເຕີດເດ້ນີ້ ພີ່ນ້ອງເອີຍເນາະ. ເບິ່ງ ໃຫ້ພີ່ນ້ອງເບິ່ງເນາະ ນີ້ໜ້າບ້ານເຮືອນຊານຂອງນ້ອງລາລາເນາະ ເພິ່ນມ້າງອັນກະຕູບຫຼັງເກົ່າອອກເນາະ. ແຕ່ວ່າອັນຫຼັງເຮືອນຫຼັງນີ້ນັ້ນ ແຕ່ກ່ອນນະເປັນເຮືອນກົກເຮືອນເຄົ້າເຈົ້າເນາະ. ໂດຍ ໂອ້ ແລ້ວບາດນີ້ ບໍ່ເຫັນແລ້ວບາດນີ້ເນາະ. ມັນກໍຕ້ອງປູກໃໝ່ເນາະ ສັກມື້ເນາະ. ໂດຍ ທຸກສິ່ງທຸກຢ່າງມັນກະຫຼຸດຫ້ຽນ ຫຼືວ່າຜຸພັງໄປຕາມການເວລາ ພີ່ນ້ອງເອີຍເນາະ. ໂດຍ ຮ່າງກາຍຄົນເຮົາຄືກັນເນາະ. ໂດຍ ສັກມື້ກະຫ່ຽວເຖົ້າໄປ ຕາຍ. ເນາະ ເອີຍ ພີ່ນ້ອງເອີຍ ມາບໍ່ຄ່ອຍໄດ້ແວະເນາະ ແຕ່ດົນເຕີບແລ້ວພີ່ນ້ອງເອີຍ ບໍ່ຄ່ອຍໄດ້ເຂົ້າມາຫານ້ອງເພິ່ນເນາະ. ອີກຢ່າງກະບໍ່ຄ່ອຍເຫັນນ້ອງເພິ່ນຢູ່ເຮືອນ ເພາະວ່ານ້ອງເພິ່ນໄປເຮັດວຽກຕະຫຼອດເລີຍພີ່ນ້ອງເອີຍ. ແລ້ວຊິເຮັດແບບໃດບາດນີ້? ແບບນີ້ເກົ່າແລ້ວ ແຕ່ວ່າເຮັດແບບໃໝ່. ຕ້ອງເຮັດເນາະ. ໂອ້ ຂໍຢ້ານມັນຫັກເດ້ອັນນັ້ນເນາະ ຄືຄວາຍລົງເລງລົງເລງແທ້ພີ່ນ້ອງເອີຍເນາະ. ມັນຫັກມັນແລ້ວນີ້ ແຕ່ວ່າຊາຍນີ້ເບິ່ງ ຈ່ອງໄວ້ຊື່ໆ. ໂດຍ ໂອ້ຍ ພີ່ນ້ອງເອີຍເນາະ ອັນນີ້ໄມ້ນ້ອງເພິ່ນຊິມາເຮັດອັນໃໝ່ ເປັນຕາໄດ້ຢູ່ບໍ່ເນາະ ພີ່ນ້ອງເອີຍເນາະ. ເປັນໄມ້ອັນວ່າ ໄມ້ກົມໄມ້ປ່າຄືເກົ່າພີ່ນ້ອງເອີຍເນາະ. ພໍໄດ້ຈູຟືນຈູໄຟວ່າຊັ້ນຊະເນາະ. ລຶ້ມຕຶ້ມຕັ້ມມ້າງອັນຮຽບຮ້ອຍເບິດແລ້ວພີ່ນ້ອງເອີຍ ທາງນີ້ເນາະ. ໂອ້ ອັນສະແດງວ່ານ້ຳກໍມາຮອດພີ້ຢູ່ຊັ້ນເນາະ ນ້ຳປະປາເນາະ. ໂດຍ ໂອ້ ເພິ່ນເຂົ້າໃຫ້ ເພິ່ນຮູ້ຢູ່ບໍ່ລາຄາເພິ່ນເທົ່າໃດ ເຂົ້ານ້ຳ? 5 ລ້ານ. 5 ລ້ານກີບ. ໂດຍ ເນາະ. ໂອ້ ຜູ້ໃຫຍ່ທາງໃຜເນາະ ເນາະ? ບ່າວຊຽງ. ໂອ້ ຜູ້ໃຫຍ່ທາງບ່າວຊຽງເພິ່ນມາເຂົ້ານ້ຳໃຫ້. ໂດຍ ພີ່ນ້ອງເອີຍເນາະ ຂອບອົກຂອບໃຈທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆ ທີ່ມອງເຫັນນ້ຳເນາະ. ໂດຍ ກໍບໍ່ຕ້ອງຂ້າມທາງບາດນີ້. ຍັງຂ້າມ ອາບນ້ຳ ແລ້ວກໍແບບວ່າຕັກນ້ຳກິນ ນ້ຳນີ້ລ້າງຖ້ວຍ ແລ້ວກໍຫົດຜັກ. ເອົາໂຕນັ້ນ ເອົານ້ຳກິນ ນ້ຳກິນເຈົ້າເອົາໂຕນັ້ນພຸ້ນ. ໂດຍ ໂອ້ ຕົ້ມເອົາກ່ອນເດີ ກິນເດີເນາະ. ບໍ່ໄດ້ຕົ້ມບໍ່? ຕົ້ມເລີຍ ກິນແບບນັ້ນເລີຍ. ຕາຍ ພີ່ນ້ອງເອີຍເນາະ ເຫັນບໍ່ ນຳຄລິບຂອງບ່າວຈັນ ໄປຫານ້ອງຢູ່ບ້ານແກ້ງທອງນະພີ່ນ້ອງ ນ້ອງຈັນເນາະ ຊື່ເພິ່ນເນາະ. ໂດຍ ລາວເປັນໜິ້ວເດ້ ໜິ້ວຫຼາຍເນາະ ເພາະວ່າລາວກິນນ້ຳແບບຄືຊຸມເຈົ້າກິນນີ້ແຫຼະ. ກິນບໍ່ໄດ້ຕົ້ມ ກິນນ້ຳບາດານ ກິນນ້ຳມັນ ອັນນັ້ນ ສູບນ້ຳບາດານມາໄດ້ກິນເລີຍ. ໂດຍ ເນາະ ຕ້ອງຕົ້ມກ່ອນເດີ ຢ້ານເດ້ພີ່ນ້ອງ. ມັນບໍ່ຄືກັນກັບນ້ຳບາດານ ນ້ຳບາດານມັນບໍ່ແຊບ. ໂຕນີ້ມັນມາແຕ່ພູເນາະ. ໂດຍ ໂອ້ ຈັ່ງໃດກໍແລ້ວແຕ່ພີ່ນ້ອງເອີຍເນາະ ອະນາໄມໄວ້ເດີນ້ອງເດີເນາະ. ໂດຍ ເພາະວ່າມັນຢ້ານເດ້ພີ່ນ້ອງເອີຍເນາະ ປ້ອງກັນໄວ້ນັ້ນແຫຼະ ໃນພາຍພາກໜ້າເນາະ. ໂດຍ ຍັງບໍ່ທັນໄດ້ລູກໄດ້ຜົວຊ້ຳ. ໂອ້ຍ ຕາຍກ່ອນຍັງບໍ່ໄດ້ລູກໄດ້ຜົວ. ເວົ້າເລີຍ ເວົ້າເລື່ອງລູກເລື່ອງຜົວ ນ້ອງເພິ່ນຍິ້ມໂລດພີ່ນ້ອງເອີຍເນາະ. ໂດຍ ໂອ້ຍ ຊົງຊິຍັງດົນຢູ່ ເບິ່ງຄົນນີ້ຊັ້ນເນາະ. ແລ້ວກັນບາດນີ້ ຫາຜູ້ມາເຮັດອັນໄຮ່ຊ່ອຍນະແມ່. ຈັກຊິຫາຢູ່ໃສ. ຍາມໃກ້ຊິຮອດແລ້ວເດ້ນີ້ເນາະ. ເມື່ອຍເດ້ຈັກໜ້ອຍນີ້. ເຫັນວ່າໄປເຮັດໄຮ່ເຂົາຢູ່ເຮືອນເຂົານັ້ນໄດ້ ແຕ່ວ່າຊິຫາຄົນມາເຮັດຢູ່ເຮືອນເຮົາຍາກ. ຍັງບໍ່ມີໃຜຢາກມາເນາະ. ຖືວ່າຄຳມາພີ້ກໍສະບາຍຄືກັນເດ້ພີ່ນ້ອງ ເພາະວ່ານີ້ລາວກໍມີແຕ່ແມ່ຜູ້ດຽວເນາະ. ດີກວ່າມາແລ້ວມີທັງພໍ່ທັງແມ່. ບາງຄົນຢ້ານເດ້ ບາງຄົນເນາະ ຢ້ານໜັກວຽກໜັກງານ ຢ້ານເຮັດວຽກງານບໍ່ໄດ້ ແລ້ວຢ້ານພໍ່ເຖົ້າຮ້າຍເນາະ. ເພິ່ນບໍ່ຢາກມາ. ອັນນີ້ໃຄແນ່ ມີແຕ່ແມ່ເຖົ້າຜູ້ດຽວ ໃຄຢູ່. ເວລາເຮັດວຽກກັບແມ່ກໍໄປບໍ່? ໂດຍ ລາວກໍໄປ. ໂອ້ຍ ນ້ອງເຮັດຜູ້ດຽວ. ເຖົ້າແລ້ວກໍຍັງວ່າດອກພີ່ນ້ອງເອີຍເນາະ. ຊິໄປສັກໄຮ່ສັກຫຍັງ ຍັງໄປໄດ້ຢູ່ບໍ່ນີ້ ແມ່ເຈົ້ານີ້? ໂອ້ ແຂງແຮງອີ່ຫຼີຊັ້ນນີ້ພີ່ນ້ອງເອີຍເນາະ. ປົກກະຕິແລ້ວຢູ່ແຖວບ້ານຂອງບ່າວຈັນຊ່ຳນີ້ນີ້ ເພິ່ນບໍ່ໄດ້ເຮັດວຽກແລ້ວ. ໂດຍ. ມີແຕ່ນັ່ງຄ້ຽວໝາກຢູ່ເຮືອນ. ນີ້ກະແບບວ່າລາວກະປະໃຫ້ນ້ອງເຮັດຜູ້ດຽວ ແບບວ່າລາວກະຢາກພັກຢູ່ ແຕ່ບໍ່ມີຄົນເຮັດວຽກເດ້ ເຫັນນ້ອງເຮັດວຽກຜູ້ດຽວ ລາວກະເບິ່ງບໍ່ໄດ້. ອີ່ຕົນລູກເນາະ. ຢາກຊ່ອຍລູກວ່າຊັ້ນຊະ. ຄືແມ່ນ້ອງກອງມີກໍຄືກັນພີ່ນ້ອງ ອັນນັ້ນກໍໄປນຳລູກຕະຫຼອດນັ້ນກໍເນາະ. ໃຄຢູ່ລາວຍັງຊົງຊິແຂງແຮງກວ່າແມ່ເຈົ້າຢູ່ເນາະ. ແມ່ນ້ອງກອງມີເພິ່ນ. ເອົາຊະພີ່ນ້ອງເອີຍເນາະ ອັດເກຍເນາະ ປົວແປງ ດຽວຊິຈັບຊ່ອຍເດີເນາະ. ໂດຍ. ເພິ່ນຊິເຮັດແບບໃດອັນນີ້ພີ່ນ້ອງເອີຍ? ຊິມີສັງກະສີບໍ່? ບໍ່ໄດ້ມີບໍ່? ມີສັງກະສີເກົ່າ. ເອົາສັງກະສີອັນເກົ່ານີ້. ມັນນັ້ນບໍ່ຊິເນາະ ພີ່ນ້ອງເນາະ ມັນຊິທົນຢູ່ບໍ່? ໄດ້ ສັງກະສີໂຕນີ້ແບບວ່າຈີນ ແບບວ່າຫົວໜ້າຕອນທີ່ນ້ອງເຮັດວຽກຢູ່ໂຮງງານເຫັນ ແລ້ວມັນບໍ່ມີເດ້ ລາວກໍເອົາໃຫ້. ເພິ່ນເອົາໃຫ້ບໍ່ອັນນີ້ກະ? ໂດຍ. ໂອ້ ເອົາເບິ່ງເດີເນາະ. ໂອ້ຍ ພີ່ນ້ອງເອີຍ ຊິເອົາສັງກະສີເກົ່າເຮັດອັນນ່າຫ້ອງຄົວ ນ້ອງສີດອກແຄເພິ່ນ ພີ່ນ້ອງເອີຍ ກະເນາະ ເຮັດໄປເນາະນ້ອງເນາະ. ຄືບໍ່ຫາຖ້າຫາເງິນຊື້ສອງຊື້ເສົາດີໆກວ່ານີ້ກ່ອນຈັ່ງເຮັດເນາະ? ຈັກແບບວ່າຊ່ວງນີ້ແບບວ່າໄປຫາ ໄປແຕ່ໄຮ່ຫຍັງກະ ບໍ່ຄ່ອຍໄດ້ໄປຫາເງິນ. ໂດຍ. ບໍ່ມີເງິນຊື້. ໂດຍ. ພີ່ນ້ອງເນາະ ເພາະວ່າຄັນໄດ້ເຮັດໃໝ່ແລ້ວກໍຢາກໃຫ້ມັນແໜ້ນໆໜາໆແດ່ເນາະ. ຊິເອົາໄມ້ອັນອ່ອນໆນີ້ເຮັດ ມັນສ່ຳໃດກະເພອີກແລ້ວນີ້ພີ່ນ້ອງເອີຍ. ເອົາເນາະ ດຽວຮອບໜ້າບ່າວຈັນຊິເຂົ້າມາຈັບມາອັນເບິ່ງນຳເດີເນາະ. ທີມງານຫຼາຍຄົນຢູ່ດອກ ຜູ້ໃດມາກໍເອີ້ນເພິ່ນຊ່ອຍໂລດເດີ. ທາງໝູ່ອ້າຍຫຼາຍຄົນຢູ່ພີ່ນ້ອງ ເຂົາວ່າຍາວ ບ່າວຕູນເນາະ ແລ້ວກໍບ່າວເພິ່ງ ລຸງເຮີມ ບ່າວບຸນ ອາຈານລາວ ໂອ້ຍ ຫຼາຍຄົນຢູ່ພີ່ນ້ອງເອີຍເນາະ. ບ່າວດີກໍແວະມາຫາຢູ່ບໍ່? ມາຫຼິ້ນນຳຢູ່ບໍ່ ບ່າວດີ? ດີບໍ່? ມື້ວານກິນນຳກັນຢູ່ເຮືອນແຕງຈິງ. ອໍ ເຮັດກັບເຂົ້າກິນນຳກັນຢູ່. ໂດຍ. ພີ່ນ້ອງເອີຍເນາະ ເອົາ ສະມີແຕ່ວ່າຄ່ອຍເຮັດໄປເນາະ. ໂດຍ. ຜູ້ດຽວເຮັດບໍ່ໄດ້ເດີເນາະ ລະວັງມັນຕົກມັນຫຍັງໃສ່ເດີ ເຈັບເດີພີ່ນ້ອງເອີຍເນາະ. ບໍ່ມີຫຍັງມາຕ້ອນເດີມື້ນີ້ ມີແຕ່ຂະໜົມ. ເອົາຂະໜົມໄປຝາກກັນຕູ້ແມ່ນີ້ ປຶບ ອ້າວເນາະ. ຂອບໃຈເດີ. ໄປກິນເຂົ້າຊະພີ່ນ້ອງເອີຍເນາະ. ໂດຍ. ກິນຫາກິນເຂົ້າ ດຽວຊິເຂົ້າມາຫຼິ້ນນຳໃໝ່ບາດໃດເນາະ. ສູ້ໆ ຫຼາຍໆ ພີ່ນ້ອງ ຂໍໃຫ້ບ່າວຈັນສຸຂະພາບແຂງແຮງເດີ. ຂອງໄຫຼມາເທມາເດີ ໄປໃສມາໃສໃຫ້ລອດປອດໄພ. ໂດຍ ຊິກັບບ້ານປ້າກ່ອນມື້ນີ້ ບາງເທື່ອອາດຊິໄດ້ກັບມື້ນີ້ ບາງເທື່ອອາດຈະບໍ່ ມື້ອື່ນເນາະ. ຄຳກັບ ດຽວຄຳກັບກໍບໍ່ເຫັນ ຄຳບໍ່ໄດ້ກັບກໍເຫັນ. ໂອເຄ ກັບມື້ນີ້ບໍ່ ຫຼືວ່າມື້ອື່ນ? ມື້ນີ້ເນາະ. ມື້ນີ້ແຫຼະ. ແມ່ນ ກະຊິ ເອົາ ບໍ່ ເອົາໄວ້ກ່ອນ ໄວ້ກ່ອນບໍ່? ຝາກນ້ອງເສື ອ ຍັງມີຢູ່ເນາະ. ເອົາມື້ນັ້ນເອົາເມືອຍັງອັນນັ້ນຢູ່ພີ່ນ້ອງ ຍັງກິນບໍ່ເບິດຢູ່ເນາະ. ເອົາໄວ້ຫັ້ນແຫຼະ ເອົາໄວ້ຂາຍເດີ. ໄປຊະເນາະນ້ອງເນາະ ໄປປ້າກ່ອນເດີ. ດີໃຈນຳເດີ ໄດ້ນ້ຳເນາະ. ນ້ອງເພິ່ນກໍໄດ້ນ້ຳເປັນຂັ້ນຕອນແລກ ພີ່ນ້ອງເອີຍ ນຳທີມງານຂອງພວກເຮົາເນາະ. ລຸ້ນກັນຕໍ່ໄປເນາະ ວ່ານ້ອງເພິ່ນຊິໄດ້ຫຍັງອີກແດ່ ພີ່ນ້ອງເອີຍເນາະ. ຫຼັກໆກໍນີ້ແຫຼະ ພີ່ນ້ອງເອີຍ ເຮືອນຊານນ້ອງເພິ່ນຍັງບໍ່ສົມບູນແບບເນາະ. ຍັງບໍ່ທັນແລ້ວ ຍັງບໍ່ແໜ້ນໜາ ພີ່ນ້ອງເອີຍເນາະ. ກະນີ້ ຝາບົງຝາບ້ານເຮືອນຊານກະ ໂອ້ ແລ້ວແຕ່ບຸນວາສະໜາເນາະ ນ້ອງເນາະ. ບຸນວາສະໜາ ຄືນ້ອງແຕງຈິງເພິ່ນນີ້ ໂອ້ຍ ດໍຂຶ້ນເຮືອນໄດ້ຢ່າງດຽວເລີຍ ພີ່ນ້ອງເອີຍເນາະ. ງາມ ເຮືອນຫຼັງບັກໃຫຍ່ ພີ່ນ້ອງເອີຍເນາະ. ແລ້ວກະລຸ້ນເບິ່ງເຮືອນນ້ອງເຈດີບາດນີ້ ເຮືອນນ້ອງເຈດີກະເປັນບ້ານໄມ້ເນາະ ປະສົມໂມເດີນ ພີ່ນ້ອງເອີຍ. ກະ ໂອ້ຍ ງາມຄືກັນເນາະ ກັບເຮືອນນ້ອງອັນວ່າກອງມີເນາະ ນ້ອງກອງມີກະເປັນເຮືອນດິນນະ ພີ່ນ້ອງເນາະ. ກະຄົງຊິຍາວນານຢູ່ກວ່າຊິແລ້ວ ວ່າຊັ້ນຊະ. ໂອ້ ເພິ່ນມາຂາຍຫຍັງເນາະບາດນີ້? ບໍ່ ກິນເລີດ ກິນເລີດ. ອໍ ໄປສົ່ງບັດເຊີນບໍ່? ເອີ ນ້ອງອອນ ພີ່ນ້ອງເອີຍ. ໄປເນາະ ຂໍຕົວກ່ອນພີ່ນ້ອງເນາະ ຄລິບນີ້ ທາງບ່າວຈັນຂໍໂຕລ່ຳລາກ່ອນເນາະ ພົບກັນໃໝ່ອີກເນາະ. ດີອົກດີໃຈນຳນ້ອງໃຈດີເພິ່ນເນາະ ກຳລັງຊິມີບ້ານຢູ່ນີ້ພີ່ນ້ອງເອີຍ ບັກໃຫຍ່ເນາະ. ແມ່ລາວກຳລັງຂຸດກັບພໍ່ລາວ ແປງດິນໃໝ່ຢູ່ພີ່ນ້ອງເອີຍເນາະ. ນີ້ ໂອ້ ຖືວ່າຂະຫຍັນອີ່ຫຼີເນາະ ແມ່ນ້ອງອັນໃຈດີເພິ່ນພີ່ນ້ອງເອີຍເນາະ. ໂອ້ ບໍ່ໄດ້ຢູ່ຊື່ໆ ຂຸດຕະຫຼອດເນາະ ເຮັດຕະຫຼອດພີ່ນ້ອງ. ເອົາ